ສະບາຍດີ. ມື້ນີ້ເຮົາຈະພາທຸກຄົນມາຕົ້ມໝີ່ກິນເນາະ ຕົ້ມໝີ່ແບບບໍ່ໃຊ້ໝໍ້ເນາະ ໃຊ້ເຄື່ອງຕົ້ມນ້ຳ ແລ້ວກະພາໄປເບິ່ງກັນເລີຍວ່າຊິມີຫຍັງແດ່. ນີ້ເນາະ ກະຈະມີເປັນຖ້ວຍ ຖ້ວຍໃຫຍ່ຢູ່ເດີ ແລ້ວກະຈານ ສ້ອມ ບ່ວງ ແລ້ວກະໝີ່ຢູ່ສອງຫໍ່ ເປັນລົດໝູນ້ຳຕົກກັບລົດເຢນຕາໂຟ ຕົ້ມຍຳໝໍ້ໄຟເນາະ. ພາທຸກຄົນໄປເບິ່ງວິທີຕົ້ມກັນເລີຍ. ແລ້ວເຮົາຈະແກະໝີ່ກ່ອນເນາະ ກະເອົາລົດໝູນ້ຳຕົກ. ນີ້ ກອບແຮງ. ອັນລົດຕໍ່ໄປເປັນລົດເຢນຕາໂຟເນາະ. I got my head out the sunroof. I'm blasting our favorite tunes. I only got ເອົາໄປຕົ້ມເລີຍ. ນີ້ ໃສ່ນີ້ ນ້ຳຮ້ອນເທື່ອ ດຽວຂໍໄປຕົ້ມນ້ຳກ່ອນເດີ. ຕອນນີ້ນ້ຳກໍຮ້ອນໄດ້ທີ່ແລ້ວ ດຽວຈະເທນ້ຳໃສ່ຖ້ວຍນີ້ເລີຍ ແລ້ວກະຖ້າ 10 ນາທີເນາະ. I got my head out the sunroof. I'm blasting our favorite tunes. I only got one thing. 10 ນາທີຜ່ານໄປກໍຕົ້ມໄດ້ແລ້ວເນາະ. ຕໍ່ໄປເຮົາຈະເອົາຕະແກງໃສ່ໃນນີ້. ດຽວຂໍອະນຸຍາດຕັ້ງກ້ອງແປັບໜຶ່ງເດີ. ຕໍ່ໄປເຮົາກໍຈະເທນ້ຳຂອງໝີ່ໃສ່ໃນຖ້ວຍທີ່ມີຕະແກງ. ຄາວນີ້ເຮົາກໍຊິໄດ້ໝີ່ແລ້ວ. ນີ້ກໍຊິໄດ້ໝີ່ທີ່ແສນແຊບແລ້ວເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ແລ້ວກໍກະດິ່ງໃຫ້ແດ່ເດີ. ບາຍບາຍ.